ສະບາຍດີຊາວເທຣດເດີທຸກທ່ານເນາະ. ໃນວິດີໂອນີ້ເນາະ ຂ້າພະເຈົ້າຈະມາສອນວິທີການຝາກເງິນເຂົ້າໄປທີ່ບັນຊີໂບຣກເກີ MH Market. ວິທີການຝາກເນາະ ມັນຊິມີຢູ່ສອງທາງເນາະ, ຈະເປັນທາງທະນາຄານ ແລະ ຈະເປັນທາງຄຣິບໂຕເຄີເຣນຊີເນາະ. ແຕ່ໃນວິດີໂອນີ້ເນາະ ຂ້າພະເຈົ້າຈະມາສາທິດວິທີການຝາກເງິນເຂົ້າຜ່ານທາງທະນາຄານເນາະ. ກ່ອນອື່ນໝົດເນາະ ໃຫ້ເຮົາເຂົ້າມາລັອກອິນເຂົ້າມາທີ່ໜ້າພື້ນທີ່ສະມາຊິກແບບນີ້ເນາະ. ຈາກນັ້ນໃຫ້ເຮົາກົດທີ່ຄຳວ່າ Deposit ເນາະ. ເມື່ອກົດທີ່ຄຳວ່າ Deposit ແລ້ວເນາະ ໃຫ້ເລືອກຕົວນີ້ເນາະ, ອັນນີ້ຈະເປັນເລືອກ Currency ເນາະ. ໃນນີ້ມັນຊິມີ USDT ເນາະ ແລະ ມີ USDT ເນາະ ຕາມເຄືອຂ່າຍ, ແຕ່ວ່າໃນນີ້ຂ້າພະເຈົ້າໃຫ້ເລືອກເປັນກີບເນາະ, ຕົວນີ້ເປັນຫຼັກຕົວນີ້ເນາະ, ອັນນີ້ຈະເປັນສະກຸນເງິນກີບ. ຈາກນັ້ນໃຫ້ເລືອກອັນນັ້ນ ຈ່າຍຜ່ານຕົວໃດເນາະ, ແຕ່ວ່າໃຫ້ເລືອກເປັນ QR ເນາະ, ເລືອກເປັນ QR ນີ້. ໂຕທີສອງແມ່ນໃຫ້ເລືອກເປັນ QR ໜຶ່ງ ຕາມຂໍ້ກຳນົດຂອງເຂົາ. ແລະ ເມື່ອເຮົາເລືອກເປັນ QR ໜຶ່ງປຶບເນາະ, ເບື້ອງນີ້ມັນຊິມີການຝາກຂັ້ນຕ່ຳແມ່ນ 94,000 ເນາະ. ຕໍ່ມາແມ່ນໃຫ້ເລືອກເປັນບັນຊີເທຣດເນາະ, ບັນຊີເທຣດທີ່ເຮົາຈະຝາກເຂົ້າໄປເນາະ. ຂ້າພະເຈົ້າມີບັນຊີດຽວເນາະ ຕອນນີ້ເນາະ, ຍັງບໍ່ທັນໄດ້ມີຫຼາຍບັນຊີ. ຖ້າຜູ້ໃດທີ່ວ່າມີຫຼາຍບັນຊີກໍເລືອກບັນຊີເນາະ. ຈາກນັ້ນແຫຼະ ຈຳນວນເງິນທີ່ເຮົາຈະຝາກເນາະ, ສົມມຸດວ່າຂ້ອຍຝາກ 500 ຫຼຽນເນາະ, ແລ້ວມັນເຈເນີເຣດຂຶ້ນມາເປັນ 10,860,530 ເນາະ. ຈາກນັ້ນໃຫ້ກົດທີ່ຕົວນີ້ ໂນດເນາະ, ໂນດນີ້ກໍຄືໃຫ້ໃສ່ຊື່ເຮົາກໍໄດ້ເນາະ ຫຼືວ່າໃສ່ຄຳວ່າ Deposit ກໍໄດ້. ອັນນີ້ໃສ່ຄຳວ່າ ໂນດເນາະ, Deposit 500 USD. ໂອເຄ, ຈາກນັ້ນແຫຼະກົດທີ່ Submit. ເມື່ອກົດທີ່ Submit ປຶບ ເຮົາຈະເຫັນແບບນີ້ເນາະ, ມັນຈະມີຫຼາຍ QR ໃຫ້ເລືອກເນາະ, ໃຫ້ເລືອກ, ແຕ່ວ່າຂ້າພະເຈົ້າເລືອກເປັນອັນນັ້ນ ທະນາຄານການຄ້າເນາະ, ຈະເປັນ BCEL ເນາະ. ແຕ່ວ່າທະນາຄານການຄ້າກັບອັນນັ້ນ LDB ນີ້ ສີມັນຄ້າຍໆຄືກັນເນາະ, ແຕ່ວ່າໃຫ້ເບິ່ງດີໆເນາະ. ໃຫ້ເລືອກເປັນ BCEL One ເນາະ, ຄລິກຄຳວ່າ BCEL One. ຈາກນັ້ນແຫຼະກົດ Next ໄປ. ເມື່ອເຮົາກົດໄປປຶບເນາະ, ໃຫ້ເຮົາສະແກນ QR ຕົວນີ້ເນາະ ດ້ວຍບັນຊີຕົວນີ້, ກັອບປີ້ເລກບັນຊີຕົວນີ້ຕາມນີ້ ຫຼືວ່າເຮົາຊິເອົາສະແກນເລີຍກໍໄດ້ເນາະ, ສະແກນແລ້ວກໍສາມາດໂອນຕາມຈຳນວນເງິນຕົວນີ້ເນາະ, 10,860,530 ກີບເນາະ. ຈາກນັ້ນແຫຼະ ຫຼັງຈາກທີ່ເຮົາໂອນແລ້ວ ກົດທີ່ Submit ເນາະ, ລັກສະນະປະມານນີ້ເນາະ. ຈາກນັ້ນເຮົາກໍລໍຖ້າເງິນເຂົ້າເນາະ. ອັນນີ້ກໍຄືການຝາກເງິນກັບໂບຣກເກີ MH ເນາະ, ກໍຄືມີປະມານນີ້. ຖ້າຜູ້ໃດທີ່ວ່າມີຄຳຖາມ ຫຼືວ່າມີບັນຫາກັບການຝາກ ຫຼືວ່າການຖອນເນາະ, ກໍສາມາດເຂົ້າກຸ່ມໄດ້ເນາະ. ມັນຈະມີກຸ່ມການຊັບພອດການຝາກຖອນ ຫຼືວ່າມີບັນຫາຕ່າງໆເນາະ, ສາມາດສອບຖາມໃນກຸ່ມນັ້ນໄດ້ເນາະ. ສຳລັບວິດີໂອນີ້ເນາະ ຂໍກ່າວຄຳວ່າສະບາຍດີ.